ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ. ສະບາຍດີພີ່ນ້ອງ. ເຂົ້າຂີ້ດື້ມາແລ້ວ ອຸ່ນເອົາທອງເລີຍ. FC ເພິ່ນລ້ຽງພີ່ນ້ອງ ນ້ອງທອງ 50 ບາດ ພີ່ນ້ອງເພິ່ນອຸດໜູນອົນໃຫ້ນ້ອງທອງກິນເດີ ເພິ່ນວ່າ. ຂອບມົກຂອບໃຈເພິ່ນຫຼາຍໆ ຂອບໃຈເພິ່ນນ້ອງທອງ. ຂອບມົກຂອບໃຈຫຼາຍໆເດີເຈົ້າ ຂໍໃຫ້ມີສຸຂະພາບແຂງແຮງ. ອຸດໜູນສະອອນຊື້ລູກຊີ້ນສູ່ກິນພີ່ນ້ອງ. ຫາກເຈົ້າອັນບໍ່ຢາກໄດ້ລູກຊີ້ນກໍເອົາອັນອື່ນໃສ່ກໍໄດ້ ແລ້ວແຕ່ເຂົາວ່າເຈົ້າເອົາລູກຊີ້ນ ເອົາລູກຊີ້ນ. ແລ້ວກໍໃຫ້ເອື້ອຍມົນຫັ້ນ ເອື້ອຍມົນຫັ້ນ 100 ເອື້ອຍມົນກັບມານາພີ່ນ້ອງ ເພິ່ນອັນອຸດໜູນນຳ ແລ້ວກໍປ້າໝອນ 50 ບາດ ພໍດີເປັນ 200 ເພິ່ນໂອນມາມື້ເຊົ້ານີ້ເນາະພີ່ນ້ອງເນາະ. ຊິໃຫ້ນ້ອງທອງ. ແລ້ວກະມີຂອງພີ່ລ້ຽມນຳແດ່ພີ່ນ້ອງ ພີ່ລ້ຽມເພິ່ນກະອຸດໜູນ 300 ບາດ ໃຫ້ແຈກຊ້າງເດີພີ່ນ້ອງເດີ ໃຫ້ແຈກຊ້າງ ໃຫ້ນ້ອງທອງກັບສາວນ້ອຍກິນນຳ ເພິ່ນວ່າ. ເພິ່ນກະຊິເຮັດໃສ່ຖົງພີ່ນ້ອງ ແລ້ວກະທາງນັ້ນແດ່ ສ້າງທາງນີ້ແດ່ພີ່ນ້ອງເອີຍ ຈ່າຍກັນກິນພີ່ນ້ອງເອີຍ. ຂອງພີ່ລ້ຽມແລ້ວ ຊິເຮັດໃຫ້ສ້າງນຳຫຼັງພີ່ນ້ອງ ໃຫ້ນ້ອງທອງກ່ອນ. ຂອງນີ້ຂອງມັນ ຂອງນີ້ ໂອ້ຍ ນ້ອງເດີພີ່ນ້ອງເດີ ແຄມທາງເດີ ສຽງລົດເດີ. ແມ່ນ້ອຍ ແລ້ວກໍຊິອຸດໜູນນ້ຳເພິ່ນນຳເດີພີ່ນ້ອງເດີ. ໄມ້ 5,000 ນະພີ່ນ້ອງ 10,000 20,000 ນ້ຳຖ້ວມເດີ. ພີ່ບອມນອນ ພີ່ບອມລະອຸດໜູນນຳແມ່ນ້ອຍ 100 ພີ່ນ້ອງ ໃຫ້ອົນກິນເດີພີ່ນ້ອງເດີ. ເລື່ອງສຸກ ສຸກແລ້ວ ໂອ້ຍ ເອົາຍັງພັນເອົາມາປີ້ງກິນລູກຊີ້ນຈາກໃໝ່ ເອົາມາປີ້ງແລ້ວຈັ່ງໃໝ່ ແລ້ວຈັ່ງໃໝ່ ນຳດ້ວຍ ໃຫ້ແລ້ວກໍນັບເລີຍ. ເອົາ ໂອນກະອຸດນ້ຳ ອຸດໜູນນ້ຳແມ່ນ້ອຍເດີພີ່ນ້ອງເດີ. ເອົາອັນນ່າ ເຊເວັນອັບ ກິນໄປແລ້ວເປັບຊີຈອກໜຶ່ງພີ່ນ້ອງ. ແລ້ວກະເອົານ້ຳອັນນີ້ອີກຈອກໜຶ່ງ ເປັນສອງຈອກ ເປັນສອງຈອກ. ອັນນີ້ກະໄມ້ 5,000 ບໍ່ທອງ? ແມ່ນ. 5,000 ກະພໍດີເປັນເທົ່າໃດ? 30 30 ໃສ່ 20 ເປັນ 50 ເນາະ. ເປັນ 50,000. ຍັງ 15,000 15,000 ນີ້ເອົາໄວ້ກິນໄຂ່ລູກມື້ອື່ນບໍ່ເນາະ? ບອກແມ່ນ້ອຍເດີ ເອົາໄວ້ກິນໄຂ່ລູກນຳລາວມື້ອື່ນ ອຸດໜູນອີກມື້ອື່ນພີ່ນ້ອງເອີຍ ເອົາໄວ້ກິນໄຂ່ລູກ. ເອົາຂຶ້ນມາ ເອົາມາອັນນີ້. ນີ້ຊິຍ່າງ ກິນລູກ ກິນດີໆ ມານັ່ງກິນຢູ່ພຸ້ນຫາ. ຂອບໃຈເດີ ຂອບໃຈແນ່. ອ້າວ ຂອບໃຈອັນອາລຽນແນ່ ຂອບໃຈອັນນ້າບອມແນ່ ແລ້ວກໍຂອບໃຈແລ້ວ. ເອົາເຂົ້າເບິ່ງກ່ອນກໍໄດ້. ເວົ້າດັງໆ ນະລູກເອີຍ ເວົ້າຊິງໆ ແງໆໆ ເອົາໃຫ້ນ້ອງ. ເງິນນີ້ຕີນເພິ່ນ ເອີ ສົມພໍດີເດີ. ໄປນະ ເອີ ໃສ່ ໃສ່. ກິນເດີ ໄປຮຽນ ໄປຊື້ໃຫ້ນ້ອງມົນກິນເດີ ຂໍໃຫ້ນ້ອງມົນໄປຟັງເດີ. ຂອບໃຈນ້າບອມນຳ. ຄົນຈ້າງກໍຈ້າງເລີຍ. ແກ້ວມັນຢູ່ໃສ ມາຂາຍ ແກ້ວນີ້ກັບ ນີ້ນ້ຳນີ້ລູກ ນ້ຳນີ້ ນ້ຳ ກິນນຳກັນເດີ. ກໍເລີຍຖົງຢາງເອົາຊິ ນັ້ນແຫຼະ ຖົງຢາງນະ ເອີ ໄປທຳ. ເທົ່າໃດ? 30 ພັນ. ຫຼາຍໆເດີ ໂດຍ. ນ້ອງທອງກໍຍິ້ມ ສຳລັບເຈົ້າກໍແບບນີ້ແຫຼະນະເອີຍ. ເຮົາຊິກິນມັນເອົາເຂົ້າໄວ້ເນາະ ເອີຍ ເອົາມາ. ລູກຊີ້ນແຊບໄດ໋ ລູກຊີ້ນນະ ໂລ ອັນນະ ໂລ 80 ພັນ ເອົາລູກຊີ້ນແຊບມາຂາຍພີ່ນ້ອງ. ອາບນ້ຳໃໝ່ອີກແລ້ວ ມັນກໍມາແຕ່ເຮືອນແມ່ເຖົ້າ. ມັນບໍ່ກິກແລ້ວ ຊິຮາກແລ້ວ ມັນສາຍຫົວດອກແດກແລ້ວ. ກິນມື້ໜຶ່ງຕ້ອງແກງໄດ້ເນາະ. ກິນຄູ່ມື້ຫຼາຍກໍຢາກຮາກໄອ້ນ້ອງເອງ. ມື້ນີ້ຕ້ອງຜິດປົກກະຕິ ລົດຫຼາຍເລີຍ. ປຶ້ມ ຝົນຊິຕົກ. ກໍອີ່ມແລ້ວ ຂອງກ່ອນກໍຢາກເປັນນ້ຳແບບວ່າ. ຊາຂຽວ ເພິ່ນຍັງໃສ່ເນາະ ເພິ່ນຍັງໃສ່ເນາະ ນ້ຳແມ່. ເປື້ອນເບິດເສື້ອ ກູເອົາເບິດ ໂຕະມອມແມມແທ້. ເຮົາກິນແລ້ວກໍແລ້ວນີ້ເຮົາ ເມືອໄປແລ້ວກໍຄັນຈ້າງເມືອ ຈ້າງແລ້ວກໍແລ້ວ. ໄປສະຜົມເດ້. ສະເອງເຮົາ. ຊິໄປສະເອງເດ້. ເອົາ ພີ່ນ້ອງເອີຍ ຖ່າຍຄລິບໄປຖ່າຍຄລິບມາແລ້ວກໍເວົ້າແຫຼະ ເວົ້າໄປນຳແຫຼະ ຂອບຄຸນຜູ້ໃຫຍ່ໃຈດີແຫຼະ. ໄປເບິ່ງໂທລະສັບ ຈັກມັນຮອດຕອນໃດ ບັ້ນໃດບໍ່ຮູ້ເລີຍ ພີ່ນ້ອງເອີຍ ແບັດດັບຕັດໄປເລີຍ ບໍ່ອັນນັ້ນເລີຍ. ອົນຫາກໍມາສາກ ຫາກໍໄດ້ແບັດ ພີ່ນ້ອງເອີຍ. ອົນກໍຊິປະໃຫ້ນ້ອງບອນເບິ່ງກັບນ້ອງທອງ ພີ່ນ້ອງເອີຍ. ອົນຢາກໄປຕະຫຼາດ ພີ່ນ້ອງ ໄປແລະ ໄປອັນຊື້ເຄື່ອງມາໄວ້ ເຮັດຕອນອັນແລງ ພີ່ນ້ອງ ເຮັດຕອນກາງຄືນ ເຮົາເຮັດມ້ຽນຫັ້ນນະ. ຕື່ນເຊົ້າມາແລ້ວເຮົາຈຶ່ງບໍ່ໄດ້ອັນເມື່ອຍປານໃດ ແລ້ວກໍເຮົາກໍຊິໄດ້ອອກມາຂາຍຕາເວັນແດ່ເນາະ ພີ່ນ້ອງເນາະ. ກ່ອນອື່ນອົນກະ ສຽງລົດພີ່ນ້ອງເອີຍ ຊິເວົ້າວ່າລົດກະວຸ່ນວັ່ນວຸ່ນວັ່ນປົກກະຕິນະ. ມື້ວານນີ້ກະລົດບໍ່ຫຼາຍປານໃດ ມາປົກກະຕິ ມື້ນີ້ຜິດປົກກະຕິພີ່ນ້ອງ ລົດຄືວ່າຫຼາຍໆ ວຸ່ນວັ່ນ ວຸ່ນວັ່ນ ວຸ່ນວັ່ນມື້ນີ້. ອົນກະຂອບມຸກຂອບໃຈເນາະພີ່ນ້ອງເນາະ ທາງອັນເອື້ອຍເພິ່ນເດີພີ່ນ້ອງເດີ ຢູ່ຝັ່ງໄທພຸ້ນແຫຼະ ເພິ່ນຝາກເງິນມາອຸດໜູນອົນ ໃຫ້ນ້ອງທອງພີ່ນ້ອງເອີຍ. ນ້ອງທອງກະ 50 ບາດ ອົນກະເອົາໃຫ້ເພິ່ນກິນແລ້ວພີ່ນ້ອງ. ແລ້ວກະທາງອັນເອື້ອຍມົນກັບປ້າມອນ ອົນກະໃຫ້ແລ້ວ. ໂອໂຕ້ ໂອໂຕ້ ບອນ ບອນ ເຂົ້າມາລູກ ເຂົ້າມາໄວໆ ລົດແຮງຫຼາຍ ມາ ບອນ ເຂົ້າໄປ ເອົາເຂົ້ານອກ ເຂົ້າໄປແລ້ວອັດຕູ້ໄວໆ. ເຂົ້າໄປໃນລູກ ເຂົ້າໄປໃນ ເອົາມາຊິ ເອົາມາຊິ ມາ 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 ມາຢູ່ນຳແມ່ ມາຊະ ມາ ຢ້ານລົດເດີລູກ ຢ້ານລົດ ມາ. ພີ່ນ້ອງ ອຸ່ນກໍຂໍໂທດຂໍອະໄພນຳ FC ໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ເວົ້າເປັນບັ້ນເປັນຕອນ ຂາດບັ້ນຂາດຕອນ ພີ່ນ້ອງເອີຍ ນີ້ແຫຼະ ເພາະວ່າເຮົາຫັ້ນມີຄວາມລະແວງ ເພາະວ່າເຮົາຂາຍເຄື່ອງຢູ່ແຄມທາງ ແລ້ວກະລູກນ້ອຍ ບັດນີ້ນະ ເຮົາກໍຕ້ອງໝັ່ນຫຼຽວໝັ່ນແນມເບິ່ງຊ້າຍເບິ່ງຂວາເນາະພີ່ນ້ອງ ເບິ່ງລົດເບິ່ງລາງ ແລ້ວຢ້ານອອກໃສ່ລົດໃສ່ລາງ ພີ່ນ້ອງເອີຍ. ບອນ ບອນ ໄປນຳແຫຼະບອນ. ມັນລະມີຄວາມລະແວງພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ຄັນເຮົາພັດຢາກເຮັດ ຢາກຍາດເຮັດນີ້ແຫຼະພີ່ນ້ອງເອີຍ. ຄັນເກີດອີ່ຫຍັງຂຶ້ນກໍຖາມວ່າຄຸ້ມບໍ່ ມັນກໍບໍ່ຄຸ້ມຫັ້ນແຫຼະ ເຮົາກໍຕ້ອງຍາດເຮັດ ເຮົາກໍຕ້ອງລະວັງພີ່ນ້ອງເອີຍ ລະວັງໃຫ້ດີໆ ຕ້ອງພະຍາຍາມເບິ່ງບໍ່ໃຫ້ຂາດສາຍຕາ. ແລ້ວກໍອຸ່ນກໍຂອບໃຈພີ່ບອມນຳ ພີ່ນ້ອງເອີຍ ເພິ່ນອຸດໜູນນຳແມ່ນ້ອຍ 100 ສູ່ກິນເດີ ເດີພີ່ບອມເດີ. ກໍຂໍໃຫ້ເອື້ອຍອັນບອມກັບພີ່ເພິ່ນ ອຸ່ນກັບຊື່ເພິ່ນອຸ່ນກໍບໍ່ຮູ້ ເພາະວ່າເປັນພາສາອັງກິດພີ່ນ້ອງເອີຍ. ກໍຂອບມົກຂອບໃຈເພິ່ນ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ ຂໍໃຫ້ຢູ່ດີມີແຮງ ຖືກຫວຍລວຍເບີ ຂອບມົກຂອບໃຈຫຼາຍໆ ເດີນທາງໄປໃສໃຫ້ຕະຫຼອດປອດໄພ. ລາແຫຼະພີ່ນ້ອງ ຄລິບນີ້ສະບາຍດີພີ່ນ້ອງ ບາຍບາຍ.